ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພົບພໍ້ຊ່ອງຢູທູບ ບ່າວລາວພາເພີນ ຄືເກົ່າຄືເດີມພີ່ນ້ອງເອີຍ. ເພີ່ມເຕີມກໍມື້ນີ້ກໍພາພີ່ພານ້ອງອອກມານອກສະຖານທີ່ເນາະ ມາຢ້ຽມມາຢາມທາງອີ່ຫຍັງເກາະ ປະຕູສີເມືອງເນາະ ປະຕູສີເມືອງພີ່ນ້ອງເອີຍ ຢູ່ບ້ານປ່າໜາມພີ້ແຫຼະເນາະ ເມືອງອຸທຸມພອນຄືກັນລະວະ ແຖວນີ້ກໍດີເນາະ ແຂວງສະຫວັນນະເຂດ. ເປັນຄັ້ງແລກທີ່ໄດ້ມາຢ້ຽມມາຢາມເພິ່ນ ຜູ້ເຖົ້ານີ້ກໍບໍ່ທຳມະດາອີກພີ່ນ້ອງເອີຍເນາະ ເຄີຍມີເມຍນ້ອຍວ່າຊັ້ນເນາະ. ໄປ ຕອນນີ້ກໍມາຮອດມາເຖິງບ່ອນຢູ່ບ່ອນເຊົາຂອງລາວເປັນທີ່ລຽບຮ້ອຍພີ່ນ້ອງເອີຍ. ໄປ ຈັ່ງໄປທຳຄວາມຮູ້ຈັກເພິ່ນພ້ອມກັນ. ເຖົ້ານີ້ກໍຊິແບບດຽວກັນກັບຜູ້ເຖົ້າຕູ້ກ້ອນ ແລ້ວກໍຕູ້ພາຍຫັ້ນແຫຼະເນາະ. ນີ້ລາວຢູ່ໃນກາງທົ່ງໄຮ່ທົ່ງນາພີ່ນ້ອງເອີຍ. ນີ້ ບ່ອນຢູ່ບ່ອນເຊົາລາວກໍດີ ທາງເຂົ້າກໍດີ. ໂອ້ຍ ກັນແບ້ລາວວ່າ ອຸ້ຍ ກັນແບ້ວ່າຊັ້ນ. ບໍ່ວ່າແຕ່ແບ້ນີ້ ຄົນຍັງເຂົ້າຍາກເລີຍ. ອະໄລ ແມ່ນລາວກິນນ້ຳສ້າງ ແມ່ນລາວກິນນ້ຳສ້າງຢູ່ນີ້ບໍ່ ພໍ່ໃຫຍ່ນີ້? ນ້ຳໃຊ້ບໍ່? ໂອ້ ຂວດເອງ ຂວດເອງເລີຍບໍ່ນີ້? ປາດໂທ້ ສອງຫຼັງເລີຍບໍ່ນີ້ ກະທ່ອມເພິ່ນນີ້? ເປັນຕາຊິຮ້ອນແທ້ພໍ່ໃຫຍ່ ເປັນຕາຊິຮ້ອນແທ້ອັນນີ້. ໂອ້ ດັງໄຟໄວ້ອີກ. ອ້າວ ສະບາຍດີບ່າວຈ່ອຍ. ສະບາຍດີ. ຄັ້ງແລກ. ສວນອີ່ຫຍັງ ລາວມີຮອດສວນໝາກນັດບໍ່ຫະ? ແມ່ນ. ໝາກນັດຜູ້ໃດ ໝາກນັດມັນເປັນ ກຳລັງເປັນເດນີ້ ໝາກນັດນັ້ນ. ໂອ້ ມັນຫາກໝາກນ້ອຍ. ປູກຮອດມັນອີກ ຫາກະປູກນີ້ບໍ່ພໍ່ໃຫຍ່? ເຈົ້າ ເຈົ້າ ເຈົ້າ. ປູກຜູ້ດຽວມັນກໍໄດ້ ເມຍບໍ່ມີ. ເອົາ ເຈົ້າບໍ່ມີເມຍຊັ້ນບໍ່? ເອົາບໍ່ ຊິຫາໃຫ້ເມຍນີ້. ດີຢູ່ບໍ່? ດີຢູ່ບໍ່ລາວວ່າ? ຈັກແຫຼະເນາະ ອັນນີ້ກໍໄປຢູ່ນຳກັນກ່ອນ ຈັ່ງຊິຮູ້ວ່າດີຫຼືບໍ່ດີ. ຢ້ານພໍ່ບໍ່ດີນະ ຢ້ານເຂົາບໍ່ມັກພໍ່ ພໍ່ເຖົ້ານະ. ອໍ ໂອ້ ມີຮອດປູຮອດປາອີກ. ມາແຕ່ໄປຫາປານີ້. ໄດ້ແຕ່ປາຂາວບໍ່? ມັນກໍມີ ອຽນກໍມີ ຊິເອົາບໍ່? ປາຄໍ່ປາດຸກກໍມີບໍ່? ປາດຸກກໍມີ. ອຽນກໍມີແລ້ວວະ. ອຽນກໍມີ. ໂຕໃຫຍ່ບໍ່ອຽນ? ໃຫຍ່ຢູ່ແລ້ວ. ມີທັງອຽນທັງກົບ ປາດຸກກໍມີ. ເອີ 60 60 ເອົານີ້ເບິດນີ້. ໃສ່ ຂ້ອຍຂາຍໂຕນັ້ນໂຕນີ້ນີ້ 40 ໂຕດຽວ. ເບິດນີ້ 60 ພັນເພິ່ນວ່າ. ເອີ ເອົາໂລດ ເອົາໂລດ ມີບັນຫາ. ຈານແມ່ບ່າວຈ່ອຍ. ບໍ່ມີເງິນ. ບໍ່ມີເງິນວ່າຊັ້ນ. ເອົາໄວ້ກ່ອນພໍ່ໃຫຍ່. ເອົາຖົງຢາງໃສ່ໃຫ້ເນາະ. ດຽວຢ່າພ້າວ ຢ່າພ້າວ ດຽວເຮົາແລ້ວວຽກກ່ອນ ຈັ່ງວ່າກັນ. ຕັ້ງໄວ້ຫັ້ນແຫຼະ. ຮະ? ຕັ້ງໄວ້ຫັ້ນແຫຼະ ມັນຮົ່ວບໍ່ນີ້? ເອີ ມັນຮົ່ວ. ກຳລັງໃສ່ຂີ້ປາຢູ່ຊັ້ນ. ໂດຍ ໂດຍ. ເອົາຢູ່ຮົ່ວ. ເຈົ້າຊິເຮັດແນວໃດກິນອັນນະ? ບົກເອົາ ລາມເອົາ ລາມ. ນອນກາງຄືນເຮັດແນວໃດອັນນີ້? ຮະ? ສະບັດນອນຫຼັບ. ນອນກາງຄືນກັນ. ມີບໍ່? ໃຊ້ພັດລົມມືຖືເລີຍບໍ່? ບໍ່ເດ້ ມືໂລດນະ ມືຖືໂລດນະ. ອໍ ຫັ້ນແຫຼະ ພັດລົມມືຖື. ຮ້ອນເດືອດ ກາງຄືນມາໄປນອນຢູ່ພຸ້ນ ນອນຢູ່ເປພຸ້ນ. ໂອ້ ນັ່ງ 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 ພໍ່ໃຫຍ່ນັ່ງ. ວ່າຈະໄດ້ພາເຫຼົ້າອອກກິນບໍ່? ເອົາເຫຼົ້າມາແລ້ວ. ຖາມຫານັ້ນ ຢ່າເພິ່ງຕິ. ຖາມຫາແບບວ່າ ອີ່ຫຍັງເກາະ ເຂົາຮຽກວ່ານ້ຳປ່ຽນນິໄສພີ່ນ້ອງ. ນ້ຳເຫຼົ້າເອື້ອມາ. ເອົາໃຫ້ລາວ. ເອີ ໂອ້ຍ ນ້ຳເຫຼົ້ານີ້ ເຫຼົ້າບໍ່ ບໍ່ ເອັມຮ້ອຍ ນ້ຳເພິ່ງ. ຍົກໂປ້ ຍົກໂປ້. ເອົາເລີຍເນາະ. ໂດຍ ໂດຍ ເອົາໂລດ. ບໍ່ເປັນຫຍັງດອກວະ. ບໍ່ ບໍ່. ໃຫ້ເຫຼົ້າກ່ອນນີ້ ເຫຼົ້າກໍມີ ເຫຼົ້າພໍກັນນະ. ບໍ່ ຊິເປັນຫຍັງ? ຢ່າໄປໃສ່ມັນນະ. ເອົາໂລດໄດ໋ ເຈົ້າ ເອົາໂລດໄດ໋. ພົດບໍ່ ບໍ່ພົດ ມາຫາປາ. ບໍ່ ໃສ່ໂລດເດີພີ່ນ້ອງເອີຍ ໜຸ່ມໂສດເນາະ. ເອີ ອັນນີ້ຊິເປັນໜຸ່ມໂສດເດີ. ເຖົ້າແລ້ວ 50 ປາຍແລ້ວ 60 ຊິເຂົ້າມາແລ້ວ. 50 ເທົ່າໃດຫະ? 54 55 ແລ້ວ. 54 ພີ່ນ້ອງເອີຍ ໜຸ່ມໂສດລຸ້ນໃຫຍ່ເນາະ. ສາວໂສດຄົນໃດທີ່ວ່າກຳລັງອາພັບເນາະ ຂາດຜູ້ນຳຄອບຄົວນີ້ ແນະນຳໃຫ້ພໍ່ໃຫຍ່ຫຍັງເກາະ? ສີເມືອງ. ສີເມືອງ. ເອີ ໂດຍ ໂດຍ ສະບາຍດີກ່ອນເນາະ. ເອີ ສະບາຍດີກໍສະບາຍດີ. ໂດຍ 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 ພໍ່ໃຫຍ່ສີເມືອງ. ໄວ້ກ່ອນ ໄວ້ກ່ອນ. ເອີ ເປັນໃດ ຄັກຢູ່ບໍ່? ເອົາອີກສອງຈອກເນາະ. ເອົາ ຈັດໄປໂລດ ປະສົມເອັມຮ້ອຍເດ້. ຢ່າໄປກິນຫຼາຍ. ເປັນໃດ ກິນຫຼາຍ ມັນຊິໝົດ. ຊິໝົດບໍ່? ກິນຫຼາຍມັນຊິເມົາເຫຼົ້າ. ໂດຍ. ມາຈັກຄົນນີ້ມານຳກັນນີ້? ສອງ. ເອົາ ຄັນກິນບໍ່ເມົາມັນກໍບໍ່ແມ່ນເຫຼົ້າເທົ່ານັ້ນແຫຼະເຮີ້ຍເນາະ. ເອີ ກໍທຳມະດາແຫຼະ ສ່ຳນີ້ ມື້ເຊົ້ານີ້ກໍບໍ່ທັນໄດ້ກິນ ກິນໜ້ອຍໜຶ່ງ ມື້ເຊົ້ານີ້ໄປເອົາປາຢູ່ນາລີ ນາຕ້ອນນະ ນ້ຳແຫ້ງ. ໃສນາລີນາຕ້ອນທາງໃດ? ຢູ່ຫ້ວຍນັ້ນ ໄດ້ປາໂລປາຍແລ້ວ. ເອົາໄປຂາຍນຳບໍ່? ຂາຍນຳ ກິນນຳ ຖືກະລູກມາເອົາ ລູກຢູ່ບ້ານນາໂພນະ ມື້ວານນີ້ກໍເຂົາມາເອົາ. ໂດຍ ຈະໂທບອກເຂົາມາເອົາບໍ່? ເອີ ໂທບອກໃຫ້ເຂົາມາເອົາ ເຈົ້າຢູ່ຜູ້ດຽວ. ຢູ່ຜູ້ດຽວລາວວ່າ ຢູ່ຜູ້ດຽວນີ້ສະບາຍແມ່ນບໍ່? ກໍສະບາຍຢູ່ ເນາະ ສະບາຍໄດ໋ຢູ່ຜູ້ດຽວນີ້. ສະບາຍຢູ່ ຍາມໄປກໍບໍ່ຄາ ມາກໍບໍ່ຄອງນະ. ແມ່ນ. ບັດຍາມກາງຄືນມາແລ້ວ ບໍ່ມີແຮງບໍ່ມີງານກໍຍາກຄືກັນ. ແມ່ນ. ຍາມຊິເຂົ້າບ່ອນນອນນີ້ມັນຍາກບ່ອນໜຶ່ງ. ໂດຍ. ເອີ ເສຍແຕ່ດຽວໆ. ອໍ ມັນບໍ່ມີຜູ້ດ່າໃສ່ຫູນະ ມີຜູ້ດ່າເລີຍ. ເອົ້າ ມີຜູ້ຈົ່ມໃສ່ຫູເນາະ. ອັນນີ້ນະ ເຈົ້າດັງໄຟຢູ່ໃນບໍ່ ມັນຈັ່ງແບບມັນຄືຂີ້ ບໍ່ ຕອນຍາມຝົນຂ້ອຍໄປດັງຢູ່ພຸ້ນ. ໂອ້ ແບບ ຍາມນີ້ອອກໄປດັງພີ້ ກໍຄືຖືຂີ້ຫຍັງ ເອີ ຄວັນຟຸງຄວັນໄຟຫັ້ນນະ. ມັນປະກັນໄດ້ນີ້ ປະກັນມອດໄດ້ຄວັນໄຟ. ໂອ້ ຢາຂ້າມອດກໍໄດ້ນະ. ໂດຍ ໃສ່ຢູ່ ໃສ່ຄວັນໄຟເຮັດ ຍາມຝົນດັງ. ພໍ່ໃຫຍ່ສີເມືອງ ພີ່ນ້ອງເອີຍ ເປັນໜຸ່ມໂສດ ໜຸ່ມໂສດໄວອາວຸໂສກໍແມ່ນ. ຍັງມີແຮງຢູ່ບໍ່ໃຫຍ່? ໂອ້ ກໍມີແຮງຢູ່ດອກ. ຍັງມີແຮງຢູ່ເນາະ. ຍັງໄປໄດ້ຢູ່. ຍັງໄປໄດ້. ໂອ້ ບໍ່ແລ້ວຍັງແບບວ່າ ການບ້ານການອັນຫຍັງຍັງເຮັດໄດ້ຢູ່ບໍ່? ຈັ່ງວ່ານີ້ແຫຼະ ກໍພໍໄດ້ຢູ່ດອກ ຄັນວ່າມັນນັ້ນຢູ່ນະ. ພໍແກ້ໄດ້ແມ່ນບໍ່? ເອີ ແກ້ຮ້ອນແກ້ໜາວໄດ້ຢູ່ດອກ. ໂອ້ ພໍແກ້ໄດ້. ຫາງເຮັດນາໄດ້ຢູ່ບໍ່ພໍ່ໃຫຍ່? ເຮັດນາໄດ້ຢູ່ບໍ່? ໄດ້ ນານ້ອຍກໍໄດ້ ນານັ້ນກໍໄດ້ ນາໃຫຍ່ກໍໄດ້. ເຮັດໄດ້ເບິດທຸກນາ. ໄດ້ເບິດທຸກນາ. ນາທົ່ງມ່ອງກໍເຮັດກາງຄືນມາ. ໂດຍ ຄັນມີນາກໍນັ້ນ ບໍ່ມີ ມັນຫາຍາກນານັ້ນນະ. ເອີ ນາທົ່ງຫຍັງເກາະ? ນາທົ່ງມ່ອງນະ. ນາທົ່ງມ່ອງ. ທົ່ງມ່ອງ. ແບບເຂົາຫານັ້ນແລ້ວ ແບບເຂົາຫາອັນ ໂດຍ ໂດຍ ໜໍ່ຫີນນັ້ນແລ້ວ. ອໍ ໜໍ່ຫີນນີ້ມັນບໍ່ມີຫີນ ໜໍ່ຫີນນີ້ເນາະ. ຫີນມີໜໍ່ນະ ມັນບໍ່ມີ. ຫີນມີໜໍ່. ເອີ ບ່າວຈ່ອຍເຂົ້າໃຈຢູ່ບໍ່? ເຂົ້າໃຈ. ຄັນຫີນບໍ່ມີໜໍ່ນີ້ຫາຍາກນະ ຄັນຫີນມີໜໍ່ນີ້ຫາງ່າຍ. ໂດຍ ໂດຍ. ຢາກໄດ້ຕົວນັ້ນ ນາມີຫີນນຳໜໍ່ນະ. ຄັນວ່າຫີນບໍ່ມີໜໍ່ນີ້ ໂອ້ ລູກຄັນໄດ້ກໍຮັກສາໄວ້ດີໆເດີ. ໂດຍ ໂດຍ. ຂອງແພງເດ້ ບໍ່ໃຫ້ໃຜເບິ່ງ ບໍ່ໃຫ້ໃຜຈັບ ບໍ່ໃຫ້ໃຜບາຍເດ້ ມັນເປັນຫີນບໍ່ມີໜໍ່ນະ. ເຂົ້າໃຈຢູ່ບໍ່ ຫີນບໍ່ມີໜໍ່ນັ້ນ? ເຂົ້າໃຈ. ເອີ ເຄີຍເວົ້າທີໜຶ່ງເນາະ ໜໍ່ແຮດ ເຂົ້າໃຈຢູ່ບໍ່ ໜໍ່ແຮດນະ? ເຂົ້າໃຈ ເຂົ້າໃຈ. ເອີ ເຂົ້າໃຈແລ້ວກໍຢ່າ ຈັ່ງເພິ່ນຕະກີ້ເພິ່ນຫາໜໍ່ແຮດ ມັນບໍ່ມີລູກເອີຍ ໜໍ່ແຮດເພິ່ນໄປຫານະ. ຈັກເປັນແນວໃດ ຍັງບໍ່ຮູ້ເລີຍໜໍ່ແຮດ. ເອີ ບາງຄົນນີ້ເສຍເງິນເສຍຄຳຍ້ອນໜໍ່ແຮດ ເຂົາຕົວະເຂົາຕົ້ມ. ພໍ່ສ່ຽວພໍ່ເຄີຍມີຢູ່ພຸ້ນນະ ໄປຫາ ມີລົດຖີບພິດສະໝອນນະ ຄົນໃຕ້ ແບກລົດຂຶ້ນພູຂຶ້ນຜາໄປຫາໜໍ່ແຮດວ່າ ມັນບໍ່ມີໜໍ່ແຮດ ວ່າເປັນຂອງຄ້ຳຂອງຄູນ ມັນບໍ່ມີ ບອກມັນນະ ມັນຫາແລ້ວເມື່ອຍຈົນເມື່ອຍ ເສຍເງິນເສຍຄຳຫຼາຍນະ. ໂດຍ. ຄັນດໍແຮດນີ້ມີຢູ່ ຕົວເອງວ່າ ເຂົາໄປຫາດໍແຮດນີ້ມີ ໜໍ່ແຮດນີ້ບໍ່ມີ. ດໍແຮດ ໜໍ່ແຮດ. ເອີ ດໍແຮດເຂົ້າໃຈຢູ່ບໍ່? ເຂົ້າໃຈ. ເອີ ວ່າຈະເວົ້າເນາະ ເປັນໄດ້ດໍແຮດນະ. ເວົ້າເບິ່ງດູຫາ ດໍແຮດ. ນີ້ ຫັ້ນ ບໍ່ຮູ້ອີກ. ເອີ ບໍ່ຮູ້. ບໍ່ຮູ້. ເຮັດໄດ້. ດໍແຮດກໍຄືຂອງອັນຜູ້ຊາຍເຮົານະ ບໍ່ແມ່ນບໍ່? ມັນບໍ່ແມ່ນແລ້ວ ດໍແຮດກໍໄດ້. ເອົາ ມັນເປັນແນວໃດຊະພໍ່ໃຫຍ່? ດໍແອດແຮດນະເດ້. ດໍແອດແຮດ. ອ້າວ ລາວມີແບບຄຳໃບ້ໄດ້ນີ້ນະ. ອ້າວ ກໍສະແອ ໂຕ ຮ ໂຕ ດ ກໍເປັນແຮດແລ້ວຫວາ ດໍແອດແຮດ. ອໍ ຖາມວ່າລາວເປັນອາຈານສອນເລີຍ. ເອີ. ດໍແອດແຮດ. ເອີ ຄັນ ນ ກໍເປັນແຮນແລ້ວນະ ເປັນແຮນນີ້ມັນບໍ່ດີ ເປັນແຮນເປັນຂອງຜີຍັກພຸ້ນນະ. ອໍ ປະຫວັດປະສາດຂອງມັນຫັ້ນນະ. ໂດຍ ໂດຍ. ເອີ ຄືໜໍ່ຫີນຄືກັນ ໜໍ່ຫີນນີ້ແມ່ນຫີນມີໜໍ່ນີ້ມີ. ຄັນຫີນບໍ່ມີໜໍ່ແລ້ວມັນຫາຍາກ ເຂົ້າໃຈບໍ່? ຫີນບໍ່ມີໜໍ່. ຄືຫຍັງບັດຫີນບໍ່ມີໜໍ່ນີ້? ນີ້ ອ້າວ ແປໃຫ້ຟັງດູ. ເອົາຕົວ ຮ ໃສ່ ອີ ນີ້ ຕົວ ນ ນີ້ມັນບໍ່ມີຕົວ ນ ເປັນຫຍັງຊັ້ນ? ຫີນມີໜໍ່. ເອີ ຫີນບໍ່ມີໜໍ່. ຫີນບໍ່ມີໜໍ່. ເອີ. ວ່າຄືປຶກແທ້ບາດນີ້ເນາະ. ອ້າວ ຄິດອອກບໍ່ ບ່າວຈ່ອຍເຈົ້າ? ຫີນບໍ່ມີໜໍ່ເປັນຫຍັງ? ບໍ່ຮູ້ຄືກັນແລ້ວ. ອໍ ເປັນຫຍັງ? ອໍ ຮູ້ແລ້ວ ເຂົ້າໃຈຢູ່ ແຕ່ວ່າ ເອີ ຫີນບໍ່ມີໜໍ່. ເອີ ເອົາຕົວໜໍ່ອອກ. ເອີ ຄວາມໝາຍເພິ່ນນະ ກະ ຂົ້າໃຈແລ້ວ ເຂົ້າໃຈ. ອ້າວ ໂອ້ຍເນາະ ມັນເປັນຂອງແພງເດ້ລູກເນາະ. ແມ່ນໆໆ ຕົວນີ້ບໍ່ໃຫ້ໃຜຈັບໃຜບາຍເພິ່ນເວົ້ານະ. ແມ່ນໆ ຕົວໜໍ່ແຮດ ໂອ້ຍ ມັນຫາບໍ່ມີໜໍ່ແຮດນະ. ແຕ່ວ່າແຮດມັນມີໜໍ່ ມັນມີຕົວເຂົານະ ມັນເປັນດໍນັ້ນນະ ໂດຍໆ ດໍມັນບໍ່ແມ່ນໜໍ່ມັນ. ຫີນບໍ່ມີໜໍ່. ມັນມີນິທານໄດ໋ລູກເອີຍນີ້ນະ. ໂດຍ ຢາກຟັງບໍ່ນິທານ? ນິທານອັນໜຶ່ງນະ ມີນິທານອັນໜຶ່ງ. ລອງເບິ່ງດູຫາ ຈັກເລັກຈັກນ້ອຍ. ເອົານິທານອັນຜົວໃບ້ບໍ່? ຜົວໃບ້. ຜົວໃບ້ ໄປບວດເປັນພະເປັນເຕເມຍໃບ້ ຜົວໃບ້ ເຄີຍໄດ້ຍິນຢູ່ບໍ່? ອໍ ບໍ່ເຄີຍໄດ້ຍິນ ນິທານເລື່ອງນີ້ບໍ່ເຄີຍໄດ້ຍິນ. ບໍ່ໄດ້ເຄີຍໄດ້ຍິນບໍ່? ໂດຍ ພະເຕເມນະ ຊື່ເລື່ອງເພິ່ນນະ ບໍ່ແມ່ນພະເຕເມຍນະ ຊື່ເລື່ອງມັນນະ. ພະຕິເມ. ພະເຕເມຍ. ໂອ້ ພະເຕເມຍ. ອໍ ມັ ນເປັນແນວນີ້ໄດ໋ ກົກມັນແຕ່ເຄົ້າ ມັນເລື່ອງພະເຕເມຍເດີ ບໍ່ແມ່ນວ່າອວດອົງທະນົງຕົວເດີ ພໍ່ບໍ່ໄດ້ເວົ້າເດີ ພໍ່ເວົ້າຕາມທີ່ວ່າເປັນມາເນາະ ທີ່ວ່າເຄີຍຮູ້ມາເນາະ. ໂດຍ ໂດຍ ເປັນແນວນີ້ ແຕ່ກ່ອນນີ້ຜູ້ຊາຍນີ້ເກັບຜັກຫັກໜໍ່ ແຕ່ສະໄໝກ່ອນນັ້ນນະ ຄົນບູຮານແຕ່ກີ້ເດ້. ໂດຍ ຜູ້ຍິງນີ້ຂຶ້ນໄມ້ຂຶ້ນຜາ ສັບຕອກສັບປໍ ເຮັດຫຼົວເຮັດຟືນນະ ຫາຫຼົວຫາຟືນແມ່ນເປັນຂອງຜູ້ຍິງເນາະ ຜູ້ຊາຍມີແຕ່ຫາຢູ່ຫາກິນນະ. ໂດຍ ມື້ໜຶ່ງມາແລ້ວກໍເມຍນີ້ໄປມາ ຜົວນີ້ໄປຫາໜໍ່ໄມ້. ໂດຍ ໄປຫາໜໍ່ໄມ້ກັບມານີ້ນະ ມາກ່ອນເມຍ ເມຍໄປຍັງໄປຫາຍິງເລາະປ່າເລາະຫຍັງພຸ້ນນະ ໄປຫາຢູ່ຫາກິນ ຂອງເປັນພາສາຜູ້ຊາຍເນາະ ຜູ້ຍິງແຕ່ກີ້ນະ. ແມ່ນໆ ແຕ່ມັນກັບກັນກັບຄູ່ມື້ນີ້. ມັນກັບກັນຄູ່ມື້ນີ້ ເລີຍໄປ ຜົວໄດ້ໜໍ່ໄມ້ມາກໍເລີຍໃບ້ໜໍ່ໄມ້ຖ້າເມຍ. ໂດຍ ມາແລ້ວເມຍກໍໄດ້ປໍມາແລ້ວ ເມຍກໍມາແລ້ວກໍແຕ່ງໃຫ້ຜົວໃບ້ໜໍ່ໄມ້ ແລ້ວກໍເມຍກໍສັບເຊືອກສັບປໍນະ ຊິລົງໄຮ່ລົງນາເດ້ບັດນີ້. ໂດຍ ເລື່ອງເຕເມຍໃບ້ເດ້ ຊິລົງໄຮ່ລົງນາ ແລ້ວກໍເລີຍສັບເຊືອກແລ້ວເສັ້ນໜຶ່ງ ເຊືອກແລ້ວມາມັດແຂ້ງຜົວ ແລ້ວລອງເບິ່ງ ໃຫ້ຜົວລອງເບິ່ງວ່າຊີ້ນະ ມັນຊິຂາດຫຼືບໍ່ຂາດວ່າຊີ້ນະ ວ່າມັນຊິໝັ້ນຊິໜຽວສ່ຳໃດ ວ່າຊິໝັ້ນຊິໜຽວສ່ຳໃດວ່າຊີ້ ເຊືອກປໍເພິ່ນນະ. ໂດຍ ມາແລ້ວກໍມັດແຂ້ງຜົວແລ້ວບັດນີ້ ມັດແຂ້ງເບື້ອງຊ້າຍນະ ເອົ້າ ມັດນີ້ບັດນີ້ ມັດດີໆ ເອົາເຕະວ່າ ເອົາມາລອງເບິ່ງກົ້ນຂ້ອຍນີ້ວ່າຊີ້ນະ ຂໍໂທດເດີຫຼາຍ. ໂດຍໆ ຊັ້ນຜູ້ຍິງກໍບໍ່ກົ້ນແງນແຫຼະ. ໂດຍໆ ເຕະກົ້ນຂ້ອຍນີ້ກໍເລີຍ ໝໍນີ້ມັນໃບ້ເນາະ ມັນເຕະກໍເຕະແຮງອີ່ຫຼີ ເຕະກັບເຊືອກເລີຍຂາດບັດນີ້ ເຊືອກຂາດ ເຊືອກນັ້ນນະ ເຊືອກປໍຂາດ ເພິ່ນໄປຕຳໃສ່ກົ້ນເມຍ ຜູ້ນີ້ກົ້ນແງນ ເມຍຢາກຮ້າຍບັດນີ້ ປາດໂທ້ ເຈັບແທ້ເຈັບວ່າ ເຮັດຈັ່ງໃດກໍບໍ່ດີໃຈ ເຮັດຈັ່ງໃດ ເມຍເລີຍເອີ້ນຜົວມາ ມານີ້ເຈົ້າວ່າຊີ້ນະ ເມຍເລີຍຈັບມີດແຖມາ ຈັບມີດແຖມາກໍໂກນຫົວຜົວ ແລ້ວກໍໂກນຄິ້ວ ແລ້ວກໍໄລ່ໜີຈາກເຮືອນ ແລ້ວກໍ ອ້າວ ສົ້ງເສື້ອນີ້ກໍຍ້ອມເຫຼືອງ ຍ້ອມຂີ້ມິດນັ້ນນະ. ໂດຍ ໄລ່ໄປຢູ່ນຳພະເຈົ້າພຸ້ນ ໄປຢູ່ວັດຢູ່ວາພຸ້ນ ໄປແລ້ວພະເຈົ້າເລີຍຖາມ ເປັນຫຍັງຈັ່ງມາ ໄປຕາມທາງ ໃຜຖາມກໍບໍ່ປາກແຫຼະເນາະ ມັນອາຍໝູ່ນະ ເປັນຫຍັງເມຍຄືເຮັດແນວນີ້ນະ ໃຜຖາມກໍບໍ່ປາກ ມັນອາຍຫັ້ນນະ. ໂດຍ ເພາະວ່າມັນແຖຫົວແຖຄິ້ວນີ້ ແລ້ວກໍນຸ່ງເຫຼືອງໃຫ້ ແລ້ວໄປຢູ່ນຳພະເຈົ້າ ພະເຈົ້າເລີຍຖາມບັດນີ້ນະ ເປັນຫຍັງວະນີ້ ຈັ່ງມາຢູ່ນຳວ່າຊີ້ນະ ຈັ່ງແຖຫົວ ຈັ່ງໂກນຄິ້ວວ່າຊີ້ນະ ຈັ່ງຫົ່ມເຫຼືອງມາຢູ່ພີ້ວ່າຊີ້ນະ. ໂດຍ ມັນເລີຍຕອບວ່າ ດຽວນີ້ນີ້ຂ້ອຍເຕະເມຍວ່າຊີ້ນະ ເປັນຫຍັງຈັ່ງເຕະ ເມຍເອົາເຊືອກມັດຂ້ອຍໃຫ້ລອງເບິ່ງ ຂ້ອຍເລີຍເຕະ ກຳຢູ່ໃນຕີນນີ້ເນາະ ມຶງວ່າເອີຍ ມຶງນີ້ມີກຳແລ້ວວ່ານີ້ ເພິ່ນເລີຍໃສ່ກຳບັດນີ້ ມາຢູ່ກໍມາຢູ່ວ່າຊີ້ນະ ມາຢູ່ນຳພະເຈົ້ານີ້ ແລ້ວກູນີ້ຊິໃສ່ເດ້ ເອົາເກີບມຶງອອກ ຊິເອົາກັບຕີນໃສ່ ແລ້ວກໍໃສ່ກຳຕີນພະນະ ແລ້ວກໍຢູ່ໄປເລີຍ ແລ້ວກໍກາງຄືນມາກໍບໍ່ໄດ້ໄປກິນເຂົ້າແລ້ວ ບໍ່ໄດ້ກິນເຂົ້າແລງເລີຍບັດນີ້ ເພາະວ່າໄປບໍ່ໄດ້ເດ້ ບໍ່ມີເກີບໃສ່ເດ້ບັດນີ້ ມັນເລີຍບໍ່ມີເກີບ ແລ້ວກໍກາງຄືນມາກໍກຳເຂົ້າໃນນັ້ນແຫຼະ ເພິ່ນຈັ່ງວ່າບວດ ພວກບວດນີ້ນະ ເພິ່ນກໍບໍ່ໃຫ້ອັນນັ້ນ ບໍ່ໃຫ້ໃສ່ເກີບເວລາໄປບິນບາດຫັ້ນນະ. ໂດຍ ແລ້ວກໍແຖຫົວນີ້ ບໍ່ແມ່ນເຮັດໃຫ້ຜູ້ຍິງມັກ ບໍ່ແມ່ນເດ້ ຜູ້ຍິງສັ່ງເດ້ແຖຫົວ. ບໍ່ ເມຍສັ່ງເດ້ໄປແຖ ແຖຂົນຄິ້ວ. ໂອ້ ອີນາຍລາວສັ່ງຜົວລາວນະ. ໂດຍ ເຮັດຈັ່ງໃດກໍບໍ່ນ້ຳໃຈ ເຮັດຈັ່ງໃດບໍ່ໃຈໂຢ ແຖຫົວ. ຄືຊິສັ່ງແຮງເນາະ. ສັ່ງແຮງຫັ້ນແລ້ວ ຊັ້ນເພິ່ນດຽວນີ້ເພິ່ນກໍບິນບາດ ເພິ່ນກໍໃສ່ເກີບແລ້ວລູກເອີຍ ຈັກແມ່ນບໍ່ແມ່ນ. ເລື່ອງທີ່ໄປທີ່ມາມັນນະ. ໂດຍ ເປັນແນວນີ້ເນາະ. ເປັນແນວນີ້ ນິທານເນາະ. ນິທານແຕ່ກີ້ ພະເຕະເມຍນະ ເພິ່ນຈະເອີ້ນວ່າພະເຕະເມຍ ເຕະເມຍນັ້ນ ນັ້ນມັນວ່າພະເຕະເມຍ ລາວຖາມບໍ່ປາກກໍເປັນແນວນີ້ເນາະ ເລີຍບວດ ເລີຍໄປຢູ່ ແລ້ວເພິ່ນກໍໃຫ້ຮຽນນັ້ນແລ້ວ ໃຫ້ຮຽນສິນຫ້າແລ້ວ ແລ້ວກໍຢູ່ໄປ ແລ້ວກາງຄືນມາມື້ນັ້ນເພິ່ນຈະບໍ່ໃຫ້ສັນເຂົ້າແລງນີ້ ເພາະວ່າເພິ່ນໃສ່ກຳຕີນນີ້ນະ. ໂອ້ ຊັ້ນເຮົາກໍບໍ່ມີແລ້ວ ມຶງກຳຢູ່ໃສ ວ່າກຳຢູ່ຕີນ ເລີຍໃສ່ກຳຕີນ ແລ້ວເຮົາດຽວນີ້ວ່າໃສ່ ເວລາຈັບຄົນຈັບຫຍັງ ເພິ່ນຈັ່ງມັກໃສ່ກັບຕີນຫັ້ນນະ ເພາະວ່າຕີນພາເຮັດພາໄປເດ້ ອັນນັ້ນດອກ. ຍາຄູທຳມະດາບັດນີ້ ໄປບິນບາດເພິ່ນບໍ່ໄດ້ໃຫ້ໃສ່ເກີບເດ້ ເວົ້າບໍ່ແມ່ນເວົ້າດອກ ແຕ່ກີ້ເພິ່ນບໍ່ໃຫ້ໃສ່. ແມ່ນໆ ດຽວນີ້ເພິ່ນໃຫ້ໃສ່ກໍບໍ່ຮູ້ ໃສ່ກໍບໍ່ເປັນຫຍັງ ກໍບໍ່ໃຫ້ກິນເຂົ້າແລງຫັ້ນນະ. ໃສ່ແລ້ວດຽວນີ້. ບໍ່ໃສ່ກໍບໍ່ເປັນຫຍັງເດ້ ຂົ້າແລງກິນບໍ່ເປັນຫຍັງ ຖ້າວ່າຫາໄດ້ນະ ຫາບໍ່ໄດ້ແລ້ວກໍແລ້ວ. ອ້າວ ຫາໄດ້ກໍໃຫ້ກິນອີກ. ຫາບໍ່ໄດ້ແລ້ວກໍແລ້ວ ກໍວ່າໄປບິນບາດບິນຫຍັງນະ ຄັນແມ່ນວ່າມັນເຫຼືອຂອງແມ່ອອກແມ່ຕົນຫັ້ນນະ ນັ້ນດອກ ພະຕີເມຍ. ອະທິຖານໂຕໜຶ່ງອີກບັດນີ້. ອະທິຖານຫຍັງອີກ? ອະທິຖານໂຕອັນ ໄດ້ເມຍຫຼາຍ ຫີຕັນຄຸຍຫ່ຽວນຳບໍ່? ອ້າວ ບາດນີ້ມີມາອີກແຫຼະ ຫີຕັນຄຸຍຫ່ຽວເດ້ ບໍ່ແມ່ນນິທານ ບໍ່ແມ່ນວ່າຫີອັ້ນຕັນຕາຍເດ້ ຫີຕັນຄຸຍຫ່ຽວ. ອ້າວ ໂອ້ຍ ມັນກະບໍ່ແມ່ນແນວໃດຄັນແນວນັ້ນເນາະ. ເອີ ມັນເລົ່າຢູ່ບໍ່? ຟັງຢູ່ບໍ່? ເລົ່າຢູ່ ຊິຟັງຢູ່ບໍ່? ຢາກຊິຟັງບໍ່? ເຄີຍຟັງແລ້ວບໍ່? ເພິ່ນເຄີຍເລົ່າໃຫ້ຟັງ? ຍັງບໍ່ເຄີຍເລົ່າບໍ່? ອັນຫີຕັນຄຸຍຫ່ຽວ ວ່າຫູຫີອັ້ນຕັນຕາຍ ບໍ່ແມ່ນເດ້ ຫີຕັນຄຸຍຫ່ຽວເດ້ເລື່ອງມັນ. ຕາຍແລ້ວບັດນີ້ ຄລິບເຮົາຊິບໍ່ຕິດເລື່ອງແທ້ບໍ່ບັດນີ້? ຄືມັນມີແຕ່ເລື່ອງອັນຫໍກັບເລື່ອງຄໍແທ້ບາດ. ອັນຫີຕັນຄຸຍ ຮະ? ບໍ່ຕິດເນາະ. ເອົາລອງເບິ່ງດູພໍ່ໃຫຍ່. ອັນຫີຕັນຄຸຍຫ່ຽວ ເປັນນີ້ ຫີຕັນຄຸຍຫ່ຽວ ແຕ່ກ່ອນໄດ້ມີສອງເຖົ້າ ສອງຜົວເມຍນອນຢູ່ນາ. ໂດຍ. ເຖົ້າແລ້ວລາວກໍໄດ້ ໂດຍ ນອນແລ້ວເມຍນອນເທິງ ຜົວນອນລຸ່ມຫັ້ນນະ. ໂອ້ ມັນເຖົ້າແລ້ວເຮັດຫຍັງກັນບໍ່ໄດ້ດອກເນາະ. ແມ່ນ. ເລື່ອງຫີຕັນຄຸຍຫ່ຽວນະ ແລ້ວມີລ້ຽງຄວາຍແມ່ໜຶ່ງ ລາວລ້ຽງຄວາຍນະ. ໂດຍ. ຄວາຍແມ່ນາງຊະ. ອາຍຸນີ້ເທົ່າໃດນີ້ເຈົ້າ? ແລ້ວກໍເວົ້າພື້ນໃຫ້ຟັງຍາວໆເລີຍເນາະ. ເອົາໃຫ້ເພິ່ນອັນນ່າກ່ອນ ດົກກ່ອນ ດຽວຈັ່ງຊິ ເພິ່ນຊິມີຕໍ່ອີກພີ່ນ້ອງເອີຍ. ດົກກ່ອນ ດົກກ່ອນ. ບ່ອນຢູ່ບ່ອນເຊົາເພິ່ນເນາະ ອັນນີ້ເນາະ. ຕູບນະ ເຈົ້າບໍ່ໄດ້ນອນບໍ່ພໍ່ໃຫຍ່ ຫຼືວ່າໄກ່ບໍ່ຫະ? ນາເຈົ້າສາມໄຮ່ນີ້ບໍ່? ແມ່ນເບິດທີບເນາະ. ອັນນີ້ຄືເຮັດຮົ້ວກັນເຄື່ອງປູກຊື່ໆເນາະ. ໂອ້ ມັນນີ້ເຈົ້າປູກເອງບໍ່ນີ້? ປາດໂທ້ ພີ່ນ້ອງເອີຍ ຈະບັດດຸບັດໝັ່ນແທ້ນີ້. ເອົາເດີ ໃຜຢາກໄດ້ເປັນພໍ່ບ້ານພໍ່ເຮືອນກໍດີເນາະ. ເອົາມາກໍໝັ່ນນຳກັນໄດ້ ຄັນບໍ່ໝັ່ນນີ້ບໍ່ໄດ້. ມາເອົາເດີ ຜູ້ໃດຢາກໄດ້ເປັນພໍ່ບ້ານພໍ່ເຮືອນເນາະ. ມັກເຮັດມັກສ້າງເດ້ ເໝືອນວ່າແຕ່ຫາກບໍ່ຮັ່ງບໍ່ມີກໍຢ່າມັນ ພໍໄດ້ກິນເອົາ. ໂດຍ ໃຜຢາກໄດ້ເປັນພໍ່ບ້ານພໍ່ເຮືອນມາເອົາເດີພີ່ນ້ອງເອີຍເນາະ. ໜຸ່ມໂສດລຸ້ນໃຫຍ່ ພໍ່ໃຫຍ່ສີເມືອງ. ສີເມືອງພຸ້ນຕິ. ລູກຊາຍກໍມີຢູ່ໄທ. ໂທດເດີ ພໍ່ໃຫຍ່ມີລູກຈັກຄົນ? ສາມ. ອັນນີ້ຄືລູກເຈົ້າເນາະ ສາມຄົນເນາະ. ລູກຊາຍເບິດເລີຍ. ນີ້ຮູບຢູ່ຫັ້ນກໍມີ ຢ່າເບິ່ງ. ໂອ້ ມີແຕ່ລູກຊາຍບໍ່? ມີແຕ່ລູກຊາຍ. ໂອ້. ຖາມລາວກ່ອນ ລາວໄດ້ເມຍມາແຕ່ໃສ? ໂດຍ ຮະ? ເມຍກໍຄົນພະມ້າພຸ້ນ. ໂອ້ ຄົນຢູ່ຊາຍແດນພະມ້າພຸ້ນ. ໂດຍ ເມຍກົກ ໂດຍ ໝູເຊີນະ. ເອົາມາຢູ່ນຳຢູ່ບ້ານພີ້ບໍ່? ເອີ ບໍ່ ລົງມາເທື່ອໜຶ່ງແລ້ວກໍເມືອອີກ. ລາຫູເມຍ ຊື່ເມຍນັ້ນ ອະຄະຕິ. ລາຫູຂໍມາສີແລ້ວເນາະ ມາສີແລ້ວ ລາຫູຂໍສີກໍໂກະຢາແລ້ວ. ໂອ້. ລາຫູຈໍກໍງາເລີຍ ຊົ່ວໂມງຢູ່ລາຫູເລີຍ. ເມຍລາວເຈົ້າກໍມີຢູ່ບໍ່? ເມຍລາວກໍມີຄົນໜຶ່ງເດີ ປະກັນແລ້ວ ມັນບໍ່ດີແລ້ວເມຍນີ້. ໂອ້ຍ. ຢ່າເວົ້ານະ ຢ່າເວົ້າເຖິງເຂົາ. ອັນນີ້ເວົ້າມາແລ້ວຂອງຂຶ້ນ. ບໍ່ແມ່ນຂອງຂຶ້ນ ຂ້ອຍມັນບໍ່ຢາກເບື່ອແລ້ວ ຂ້ອຍເບື່ອໂລກອັນນີ້ ຂ້ອຍເບື່ອແລ້ວ ເບື່ອຜູ້ຍິງແລ້ວ ເບື່ອໂລກອັນນີ້ ຜູ້ຍິງບໍ່ເຄີຍເຫັນຈັກເທື່ອ. ຂ້ອຍທີ່ຜ່ານມານີ້ ຈັກແຂວງ ແຕ່ວ່າຂຶ້ນແຕ່ເຊໂນ ຂຶ້ນໄປຮອດບໍ່ແກ້ວນີ້ ຈັກແຂວງ ບໍ່ເຫັນຈັກເທື່ອຜູ້ຍິງເປັນແນວນີ້. ໂອ້. ເປັນຫຍັງບໍ່ຮູ້ ຄັນໃຜບໍ່ເປັນແລ້ວ ຄັນໃຜເຫັນຄືແນວນີ້ແຫຼະ ອາດຈະອີ່ມເອງ. ໂດຍໆ ເລື່ອງຂອງແນວນີ້ນະ. ພໍໆ ເອີ ມັນບໍ່ເວົ້າຫຼາຍ ເວົ້າຫຼາຍມັນຊິຜິດເຂົາ. ແມ່ນ ຂ້ອຍເວົ້າຕັ້ງຂ້ອຍເຫັນກັບຕາ ຂ້ອຍບໍ່ເຫັນ ຂ້ອຍບໍ່ເບື່ອ. ຄົນຄືຂ້ອຍບໍ່ເຄີຍເບື່ອຜູ້ຍິງຈັກເທື່ອ ຂ້ອຍຄົນອີ່ດູສົງສານມະນຸດເດ້. ໂດຍ ແຕ່ກີ້ຂ້ອຍຢູ່ພຸ້ນ ນັກຮຽນຂ້ອຍນີ້ເປັນ 10 ຄົນ ບໍ່ໄດ້ມານີ້ ເປີດ ຜິດກັນນີ້ ຂ້ອຍເອົາຫາເຂົ້າຫານ້ຳກັບແມ່ໄປໄດ້ ຂ້ອຍນີ້ຄົນໃຈບຸນໃຈກວ້າງ ຈົນ ໂດຍ ໂດຍ ມີເງິນໃນຕົນໂຕຈົນໃຫ້ໝູ່ໄປເດ້. ໂດຍ ໂທດເດີພໍ່ໃຫຍ່ສີເມືອງ. ຮະ? ລູກຂໍຖາມແດ່ ພໍ່ໃຫຍ່ນະມີເມຍຈັກຄົນຕັ້ງແຕ່ເອົາລູກເອົາເມຍມາຫັ້ນນະ? ມີແຕ່ຜູ້ດຽວໂຕນີ້ນະ ຜູ້ນັ້ນກັບຜູ້ນີ້ ຜູ້ນີ້ບໍ່ໄດ້ເອົາ ຜູ້ນີ້ນັ້ນ ເອົາແທ້ໆ ມີແຕ່ຜູ້ດຽວ ແມ່ປານໃນຫັ້ນແຫຼະ ທີ່ວ່າເອົາ ທີ່ວ່າແຕ່ງກັນຈົບດີ ເປັນເຮັດຂໍເຮັດຂວັນ. ໂດຍ. ມີບ້ານມີເມືອງ ມີເຖົ້າແກ່ ມີ ທີ່ວ່າມີລູກນຳກັນສາມຄົນນະບໍ່? ລູກນຳກັນມີຫຼາຍ ມັນຕາຍເບິດ ເສຍ. ອໍ. ຕາຍຢູ່ຊຽງລາຍຜູ້ໜຶ່ງລູກ. ເອົາ ສະແດງວ່າເຈົ້າກໍມີເມຍຫຼາຍຄົນຢູ່. ບໍ່ ແຕ່ຜູ້ດຽວຫັ້ນແຫຼະ. ເມຍແຕ່ງ. ເມຍນອກນີ້ບໍ່ເວົ້າດອກ ເມຍໄປຫຼິ້ນໄປຫົວນະ. ໂອ້ ເມຍແຕ່ງນະຜູ້ດຽວ. ເອີ ເມຍເຮົາໄປເວັດເຂົ້າເສັ້ນເຂົ້າຊອຍນະ. ໂດຍ ເມຍຫຼິ້ນເມຍຫຍັງນະ. ເອີ ເວັດເຮົາໄປກິນເຝີກິນຫຍັງນີ້ມີຢູ່. ບໍ່ນັບເນາະ. ເອີ ບໍ່ນັບກໍໄດ້ຢູ່ ບໍ່ນັບກໍບໍ່ໄດ້ ພໍໄດ້ນຳໝູ່ຢູ່ນັ້ນ. ເວລາເຮົາມີເງິນມີຫຍັງຫັ້ນນະ. ພໍໄດ້ນຳໝູ່. ເອີ ເວລາເຮົາໄປກິນຮ້ານນັ້ນຮ້ານນີ້ ບາງເທື່ອກໍພໍປລອກຕອກແຕກໄປນຳເຂົາ. ອໍ ໂດຍ ໂດຍ ໂດຍ. ດຽວນິທານຈະຮອດໃສແລ້ວ ລືມແລ້ວເນາະ ພໍແລ້ວບໍ່? ນິທານນັ້ນ ອັນຫີຕັນຄຸຍຫ່ຽວ. ເອົາ ຕໍ່ນິທານນີ້ພີ່ນ້ອງ ເຂົ້ານິທານຕໍ່. ນິທານຂີ້ໄປເປັນ ບໍ່ທັນໄດ້ຍິນບໍ່? ຮະ? ອັນວ່າຂີ້ໄປເປັນນັ້ນນະ. ຂີ້ໄປເປັນ. ເອີ. ອ້າວ ມີມາອີກແລ້ວບາດນີ້. ອັນນີ້ ໂອ້ຍ ຈານນະ ຈານຕົວະ ຕອນນັ້ນຕົວະກິນແມ່ຮ້າງຫັ້ນເດ້ ລາວຕົວະໃຫ້ເຂົາປູກພໍນາ ແລ້ວບັດນີ້ແມ່ຮ້າງໄປແກ້ ເພິ່ນວ່າຂີ້ເພິ່ນໄປເປັນນັ້ນນະ. ບໍ່ເຄີຍໄດ້ຍິນ ບໍ່ເຄີຍໄດ້ຍິນ. ມັນເປັນແນວນີ້ໄດ໋ ເລື່ອງຂີ້ໄປເປັນນີ້. ເອີ ເອົາຂີ້ໄປເປັນ. ມັນໄປແກ້ໂຕອັນປູກບໍ່ພໍນາຫັ້ນນະ. ມື້ນັ້ນເລົ່າບໍ່ທັນສຸດເນາະ ຕອນເລົ່ານະ. ມັນຂີ້ໄປເປັນ ເປັນແນວນີ້. ຂີ້ໃສ່ຫຼັງເຕົາ. ບໍ່ແມ່ນ ຟັງເສຍກ່ອນ. ມັນຂີ້ໄປເປັນນີ້ ມັນບໍ່ແມ່ນຂີ້ນະ ເຕົານັ້ນ. ບັດນີ້ເພິ່ນກໍໄປ ເພິ່ນເມືອແລ້ວ ເພິ່ນຫຼັງຈາກກິນເຂົ້າປູກ ເຮັດໃຫ້ແມ່ຮ້າງໄດ້ເຂົ້າປູກບໍ່ພໍນາແລ້ວ ເພິ່ນເມືອ ເພິ່ນເລີຍປູກຜັກ ປູກຜັກເສີມຢູ່ໃນຮ້າງຫັ້ນນະ. ເພິ່ນຈານເພິ່ນນະ ເພິ່ນເລີຍປູກຜັກແລ້ວ ຜັກເພິ່ນກໍງາມແລ້ວບັດນີ້. ບັດນີ້ລູກສາວແມ່ຮ້າງແຫຼະ ທ່ຽວໄປຂໍ ໄປຂໍຊຸມື້ນະ ໄປຂໍຜັກເສີມຫັ້ນນະ. ເລີຍໄປຂໍ ໄປຂໍມື້ໃດກໍ ອາຈານ ອາຈານ ຂໍແດ່ຜັກເສີມ. ເອົ້າ ຈົນຕື່ນມາກໍອີນ້ອຍໄປ ອາຈານ ຂໍແດ່. ເພິ່ນເລີຍຢາກຮ້າຍບັດນີ້ ຢາກຮ້າຍລູກນີ້ ສາວແມ່ຮ້າງຫັ້ນນະ. ເບິ່ງ ເປັນຈັ່ງໃດແທ້ວະນີ້ ຜັກເສີມມັນມີແຕ່ຜູ້ຢາກ ປະມານຢາກຂໍກິນຂອງກູແທ້ ເພິ່ນວ່າຊີ້ນະ. ມັນຢາກຮ້າຍ ເພິ່ນກໍເລີຍຂີ້ໃສ່ຜັກກັນແລ້ວ. ຂີ້ໃສ່ຮ້າງຜັກເສີມຫັ້ນ. ເພິ່ນກໍຂີ້ ຂີ້ແລ້ວເພິ່ນກໍຖົມໄວ້ບັດນີ້ນະ ຖົມໄວ້ແລ້ວ ເພິ່ນເລີຍບອກ ມື້ນີ້ເພິ່ນຂີ້ໃສ່ຮ້າງຜັກເສີມເນາະ ເພິ່ນກໍຖົມໄວ້ແລ້ວ. ມາ ຕື່ນມາລູກສາວມາຂໍອີກເລີຍ ມຶງບໍ່ຕ້ອງມາແລ້ວວ່າຊີ້ນະ ໃຫ້ແມ່ມຶງຫັ້ນມາວ່າຊີ້ນະ. ໂດຍ. ເພິ່ນຈະໃຫ້ແມ່ມາບາຍຂີ້ເພິ່ນຫັ້ນເດ້. ມື້ນັ້ນແມ່ເລີຍບໍ່ໄປບັດນີ້ ຕື່ນທີສອງມາ ມາສັ່ງອີກ ໃຫ້ແມ່ມຶງເອົາເດີຜັກນະວ່າຊີ້. ລາວກໍເລີຍໄປບັດນີ້ ມື້ຕໍ່ມານະ ລາວກໍໄປເອົາຮ້າງຜັກເສີມແລ້ວ ໄປຫາຮ້າງຜັກເສີມເພິ່ນແລ້ວ ໄປລາວບັດນົມແຮວເນາະ ລາວກໍຕັດຍຸ້ງໄປສັງໃສ່ນຳນົມລາວນີ້ນະ. ໂດຍ. ເຮັດນົມໃຫຍ່ໆ ໄປຫາເພິ່ນນັ້ນ. ເພິ່ນກໍເຫັນນົມໃຫຍ່ແລ້ວກໍປາໄປ ລາວກໍເຮັດແຕ່ງນົມບັກໃຫຍ່ໆ ແລ້ວກໍຍ່າງໄປຂໍຜັກເສີມນຳຈານນັ້ນນະ. ກໍເລີຍໄປ ໄປແລ້ວກໍຈານເຫັນນົມໃຫຍ່ແລ້ວກໍປາດ ເອົາໂລດ ເອົາໂລດ ເຈົ້າຢາກໄດ້ຮີບເອົາໂລດວ່ານີ້ ເອົາເທົ່າໃດກໍເອົາ ບໍ່ ຂ້ອຍບໍ່ເອົາຫຼາຍ ຂ້ອຍເອົາໜ້ອຍດຽວຊີ້ນະ. ເອົາໂລດ ເຈົ້າຢາກໄດ້ເທົ່າໃດເອົາໂລດວ່າຊີ້ນະ. ເພິ່ນກໍເລີຍໄປ ເພິ່ນກໍລົງເຮືອນໜີ ລົງໄປພຸ້ນແລ້ວ ລົງໄປຫ້ວຍພຸ້ນແລ້ວ. ແຜນເພິ່ນນະ ຢ້ານແມ່ຮ້າງອາຍຫັ້ນ. ບັດນີ້ລາວກໍຈົກແຫຍງອັນນັ້ນແລ້ວ ນ້ຳນົມລາວນະ ຈົກແລ້ວກໍຈີກຖິ້ມ ຈົກແລ້ວກໍຈີກຖິ້ມຕາມສວນຜັກຫັ້ນແລ້ວ. ອ້າວ. ລາວກໍຫຼົກເອົາຜັກເສີມເພິ່ນກໍຍັດໃສ່ນົມລາວ. ໂດຍ. ມັນໃຫຍ່ຄືເກົ່ານະ ຊັ້ນຜັກເສີມເພິ່ນກໍບໍ່ເອົາໃສ່ນົມໃຫ້ນົມໃຫຍ່ນະ ຈັບເອົາຜັກເສີມມາກໍຍັດໃສ່ ຍັດໃສ່ກໍເຕັມນົມຄືເກົ່າແລ້ວ. ອ້າວ ຜັກເສີມນີ້ໃສ່ແລ້ວນົມໃຫຍ່ບໍ່? ບໍ່ ພັກກ່ອນ ບໍ່ທັນເວົ້າ ຕາມເຂົາເຄີຍເລົ່າ. ບັດນີ້ກໍໄປແລ້ວ ເພິ່ນກໍມາ ອາຈານຂຶ້ນມາບັດນີ້ນະ ປາດ ອາຈານເອີຍ ເຈົ້າໄປໃສຈັ່ງຫາກັບມານີ້? ຂ້ອຍເອົານີ້ເດີ ເອົາໜ້ອຍໜຶ່ງວ່າ ຢີ້ໃຫ້ເພິ່ນເບິ່ງຫັ້ນນະ ກຳດຽວວ່າຊີ້ນະ ຊອດແຕ່ກຳໜຶ່ງເລີຍ. ເອີ ເອົາໂລດ ເອົາໂລດ ມີເທົ່າໃດກໍເອົາໂລດ ມີກຳດຽວສ່ຳນີ້ແລ້ວກໍເອົາເມືອ. ເມືອກໍລູກເຫັນນົມໃຫຍ່ມາກໍປາດ ເຫັນຜັກເສີມນຳນົມແມ່ ລາວກໍດຶງຜັກເສີມອອກ ໃຫ້ລູກເອົາໄປປູກ ປູກຢູ່ຮ້າງພຸ້ນນະ. ມາເພິ່ນກໍມາ ຕື່ນມື້ເຊົ້າມາ ເພິ່ນກໍລົງໄປກວດເບິ່ງ ກວດເບິ່ງຮ້າງຜັກເສີມມັນນະ ຈານນະ ໄປບໍ່ເຫັນບັດນີ້ນະ ຜັກເສີມມັນນະ ບໍ່ເຫັນເລີຍ ໄປຂຸດບັດນີ້ ໄປຂຸດເຫັນຂີ້ໄສ້ເດືອນຕົວໜຶ່ງອອກມາ ໄຕ່ໄປ ໂອ້ ຂີ້ກູນີ້ໄປເປັນແລ້ວ ຂີ້ໄສ້ເດືອນນັ້ນນະ. ອ້າວ. ຂີ້ກະເດືອນ. ເອີ ມາຂີ້ໄສ້ເດືອນ ໂອ້ ໄປ ໂອ້ ຂີ້ກູນີ້ໄປເປັນແລ້ວ. ຂຸດໄປຂຸດມາອີກ ມັນເປັນໄດ້ໄປໃສເບິດ ຮາກກໍບໍ່ມີຊີ້ນະ. ຂຸດເທື່ອທີສອງ ຂີ້ເຂັບມັນອອກບັດນີ້ ຂີ້ເຂັບແລ່ນໄປ ເພິ່ນວ່າຂີ້ເພິ່ນ ເພິ່ນໂດດຄຸບບັດນີ້ນະ ໂດດຄຸບຂີ້ເຂັບນະ. ນັ້ນແຫຼະ ຂີ້ໄປ ເອີ ໂດດ ເພິ່ນວ່າຂີ້ເພິ່ນນັ້ນແຫຼະ ຂີ້ເຂັບມັນເຫຼືອງນີ້ຄືຂີ້ເນາະ ມັນໄປເປັນໄດ້ຂີ້ເຂັບກໍໄດ້. ເພິ່ນໂດດຄຸບປັບ ມັນຄົບມືເພິ່ນບັດນີ້ນະ ຄົບປັບ ໂອ້ ເຈັບຕາຍ ກູຕາຍບັດນີ້ນະ. ຂີ້ເຂັບຄົບມືເນາະ ຂີ້ກູຄົບກູແລ້ວຊີ້ນະ. ນິທານກອບ. ເອີ ຫຼັງຈາກຂີ້ເຂັບຄົບແລ້ວ ເພິ່ນກໍຊິດ ຂີ້ເຂັບກໍໜີໄປເລີຍ. ມືເພິ່ນເລີຍໄຄບັດນີ້ນະ ໄຄເລີຍ ປ້າ ເຮັດຈັ່ງໃດເນາະ ໄປຂໍບາຍນົມແມ່ຮ້າງ ເຈົ້າຊິມີແຮງວ່າຊີ້ນະ. ເລີຍໄປ ເພິ່ນກໍເລີຍມາ ໂອ້ຍ ເຈັບເດ້ມືຂ້ອຍ ຂີ້ຂ້ອຍຄົບເອງວ່າຊີ້ ຂີ້ຂ້ອຍຄົບຂ້ອຍວ່າຊີ້ນະ. ຂີ້ຄົບມື. ເອີ ຂີ້ຄົບມືເນາະ ຂ້ອຍວ່າຂີ້ໄປເປັນ ບໍ່ແມ່ນຂີ້ຄົບມືວ່າຊີ້ນະ ຂີ້ເຂັບມັນຄົບມືບັດນີ້. ມາເປັນຫຍັງຈັ່ງຄົບວ່າຊີ້ນະ ເຈົ້າຈັ່ງມາຫາຢານຳຂ້ອຍບໍ່? ເອີ ເຮັດຈັ່ງໃດວະນີ້ ຂໍໃຊ້ແດ່ນ້ຳນົມເຈົ້າ ເຈົ້າຊິມີແຮງວ່ານີ້. ໂອ້ຍ ຂີ້ເຈົ້າຍັງໄປເປັນ ໝໍນີ້ເພິ່ນແກ້ຄືນນັ້ນນະ ນົມຂ້ອຍກໍໄປແລ້ວວ່ານີ້. ເອົ້າ ນົມໄປຢູ່ໃສວະ ນົມຂ້ອຍວະນີ້? ພຸ້ນ ຢູ່ຮ້າງພຸ້ນວ່າ ລູກເອົາໄປປູກວ່ານະ. ອ້າວ. ຈານເລີຍໄປເຫັນບັດນີ້ ໄປເຫັນນະ ໂອ້ ຜັກເສີມກູມາຢູ່ພີ້ເນາະ ມາຢູ່ຮ້າງແມ່ຮ້າງເວີຍ ຂອງຂ້ອຍໄດ໋ ໝໍຈານເວົ້າຊີ້ນະ. ເອີ ຄັນຂອງເຈົ້າ ເຈົ້າຢາກໄດ້ເຈົ້າຫຼົກເອົາຊີ້ນະ. ເພິ່ນກໍຫຼົກບໍ່ໄດ້ລະ ຂີ້ເຂັບຄົບມືເພິ່ນນະ ເຈັບມືແລ້ວກໍແລ້ວເລີຍ ຈົບ. ອັນນັ້ນແຫຼະວ່າຂີ້ໄປເປັນ. ໂອ້ ອັນນີ້ຄືຈົບເລື່ອງເນາະ. ເອີ ຈົບເລື່ອງ ຈົບເລື່ອງນິທານກອບ ຂີ້ໄປເປັນ. ເອີ ບໍ່ແມ່ນວ່າຊິຂີ້ແລ້ວໃຫ້ຜູ້ນັ້ນມ້ຽນຜູ້ນີ້ມ້ຽນ ບໍ່ແມ່ນ. ແມ່ນ. ອັນນີ້ແຫຼະຂີ້ໄປເປັນເລີຍ ຄັນມັນໄປເປັນແທ້ມີແຕ່ຂີ້ເຂັບກັບຂີ້ໄສ້ເດືອນ ຂີ້ໄປເປັນນັ້ນນະ. ຂີ້ກ້ຽມນີ້ກໍໄປເປັນຢູ່ ໄປເຫັນມັນແລ່ນຢູ່ ໂຕຂີ້ກ້ຽມຂີ້ໂກະມັນໄປເປັນໄດ໋ນີ້ນະ. ຂີ້ເຂັບ ຂີ້ກະດຽນ ຂີ້ກ້ຽມ ຂີ້ໂກະ. ເອີ. ຂີ້ຫຍັງວະນີ້ ຂີ້ກະຕືກເນາະ ຂີ້ພະຍາດນະ. ຂີ້ກະປອມ ຂີ້ກະຕືກ. ເອີ ຂີ້ກະຕືກແຮງໄປເລີຍ ໄຕ່ໄປຍຸບໆ ມັນ ພວກຂີ້ໄປເປັດ. ອໍ ມີຫຼາຍຢູ່ເນາະ ຂີ້ກະຕືກ ຫຼາຍ. ມັນມີແຕ່ຂີ້ເຂັບ ແລ້ວມັນແລ່ນໄວກວ່າໝູ່ ມັນເຫຼືອງນີ້ແມ່ນ ຕົ້ນປາຍສາເຫດຄືຂີ້ ຊັ້ນແລ້ວນີ້ເນາະ. ຊັ້ນກັບລູກເຫັນເດ້ ເຫັນນົມແມ່ໃຫຍ່ນະ ຄິດວ່າອັນນັ້ນ ຄິດວ່າເອົາຜັກເສີມໃສ່ນົມ ແທ້ແມ່ນລັກຈານມາ ຜັກເສີມ. ໂອ້ ໂດຍໆ ອັນນີ້ພໍໄດ້ ຄົນຕະກີ້ບາງຄົນ ໂອ້ຍ ຢາກໃຫ້ຜັກເສີມນີ້ເອົາໃສ່ນົມ ໃຫ້ນົມໃຫຍ່. ໂດຍ ແລ້ວມີນະ ບາງຄົນຜູ້ເຄີຍເຮັດນະ ແທ້ມັນບໍ່ແມ່ນດອກ ອັນນີ້ມັນເປັນອັນນັ້ນດອກ ເລື່ອງທີ່ຜ່ານມານະ. ດຽວກັບອັນນັ້ນແຫຼະ ດຽວກັບເຂົາເວົ້າວ່າ ອັນ ຫູຫີອັ້ນຕັນຕາຍແລ້ວໄປໃຫ້ຍາຄູສູດ ມັນບໍ່ແມ່ນ ອັນນັ້ນມັນເລົ່າຜິດ ເພິ່ນເວົ້າຂໍໂທດນຳເຂົາແລ້ວ ນັ້ນກໍມັນບໍ່ຖືກ ພີ່ນ້ອງເອີຍ. ຕົວມັນຜິດອີ່ຫຼີ ນັ້ນນະ ເວົ້າວ່າໄປວ່າໄປມົນພະມາສູດ ມາສູດວ່າພະຊິເປັນບ້າແທ້ບໍ່ ໄປສູດໄປຫຍັງ ໄປໃຫ້ພອນຄົນຫູຫີອັ້ນຕັນຕາຍ ມັນບໍ່ແມ່ນ. ໂດຍໆ ມາແລ້ວນີ້ກໍບໍ່ໄດ້ເຫົ່າເນາະ ຄົນເຂົ້າມາກໍໄດ້. ເຈົ້າລ້ຽງແບ້ນຳບໍ່ພໍ່ໃຫຍ່? ບໍ່ແລ້ວ ແບ້ຕະກີ້ປະຢູ່ເຮືອນ ເອົາມາ ຂ້ອຍລ້ຽງບໍ່ໄດ້ ຂ້ອຍຢ້ານມັນກິນນະ. ແບ້ຊາວບ້ານບໍ່ນີ້? ເອີ ຢ້ານມັນມາກິນ ຂ້ອຍລ້ຽງບໍ່ໄດ້ເດີ ຂ້ອຍບໍ່ໄດ້ຢູ່ເດ້ ຂ້ອຍຢູ່ຜູ້ດຽວຂ້ອຍນະ. ເຈົ້ານ້ຳມາໃສ ສະມາຫົດພວກຕົ້ນໄມ້ຕົ້ນຕອກນີ້ ບໍ່ໄດ້ຫົດບໍ່? ຫົດໜ້ອຍໜຶ່ງ ຂ້ອຍຫົດໜ້ອຍໜຶ່ງ. ເຄື່ອງປູກນີ້ໄດ໋. ເຄື່ອງປູກຂອງຝັງ. ເອີ ສະແດງວ່າດິນງາມເດ້ ໝາກກ້ວຍກໍງາມເນາະແຖວນີ້ເນາະ. ເອີ ໝາກກ້ວຍບໍ່ທັນສຸກເລີຍ ບັກໄວ້ ບໍ່ທັນສຸກເລີຍ. ໝາກກ້ວຍບັກໄວ້ ບໍ່ທັນສຸກເລີຍ ບັກໄວ້. ກ້ວຍລາວກໍງາມເລີຍ ສະແດງວ່າດິນໄຮ່ດິນນາລາວງາມແຖວນີ້. ງາມ ມື້ນີ້ແມ່ນເວົ້າດິນນີ້ມັນງາມ ມື້ນີ້ປູກນີ້ ໃຜປູກນີ້ວ່າບໍ່ງາມ ເຂົາເປັນຄົນມາປູກນີ້. ແຕ່ກ່ອນພວກນ້ອງເຮັດນີ້ ເບິດນາທົ່ງໄດ້ແຕ່ເຂົ້າ 10 ປາຍສອບຊື່ໆເດ້. ໂດຍ ໂດຍ ໂດຍ. ເອີ ໂອ້ໂຫເນາະ ອັນນີ້ຄືແບບເຮັດຢູ່ເຮັດກິນເອງເນາະ ໜຶ້ງເຂົ້າໜຶ້ງນ້ຳກິນເອງເນາະ. ເຈົ້າ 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 ເອົາເດີປາເດີ ກັບອຽນ. ໂດຍ ໂດຍ ໃຫ້ກໍຊິເອົາຫັ້ນແຫຼະເນາະ. ເອີ ໃຫ້ເງິນນີ້ເດີ ໃຫ້ເງິນແດ່ເນາະ. ເຈົ້າ ເຈົ້າ ເຈົ້າ. ເຈົ້າຫຼິ້ນພິນຫຼິ້ນຫຍັງໄດ້ບໍ່ນີ້? ຂໍຈັກເພງແດ່ເປັນຫຍັງ? ເພງບໍ່ເປັນແລ້ວ ໄຕ່ຕັງຫວາຍຜູ້ໃດຢູ່. ເອົາເບິ່ງດູຫາ ລອງ ເຈົ້າຊິລຳບໍ່? ລຳຫຍັງ? ລຳຕັງຫວາຍນີ້ ນີ້ ຂັດມັນກໍໄປ. ອໍ ບໍ່ເຜີຍນະ ບໍ່ລຳ.